ມີດຕັດນີ້. ມີໄທກັບມີຫວຽດເນາະ ວ່າມັນໄດ້ແຊບກວ່າກັນເນາະ. ເຮົາລອງສົມທຽບກັນເນາະ. ນີ້ ອັນນີ້ ແຊບຄົນລະຢ່າງເລີຍພີ່ນ້ອງເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະມື້ນີ້ກະບ່າວຍືງກະບໍ່ໄດ້ເຂົ້າໄຮ່ ເພາະວ່າຝົນຕົກ ຄືມື້ວານນີ້ແຫຼະ ບ່າວຍືງເຂົ້າໄຮ່ນີ້ຝົນຕົກເບິດມື້. ມື້ນີ້ຄືກັນແຫຼະ ຝົນຕົກເບິດມື້ແລ້ວນີ້. ເຮົາກະຢູ່ບ້ານຢູ່ເຮືອນເນາະ. ນ້ອງມຸກດາກະຍັງຢູ່ ບໍ່ມີໃຜໄປມື້ນີ້ເນາະ. ເຂົ້າປ່າກະບໍ່ໄດ້ ຝົນຕົກຕະຫຼອດ. ສຳລັບມື້ນີ້ກະຂ້ອຍຊິມາຕັດຜົມ ເພາະວ່າ FC ກະຫຼາຍໆຄົນບອກໃຫ້ບ່າວຍືງນີ້ໄປຕັດຜົມແດ່ ເພິ່ນວ່າຜົມຍາວແຫຼະ. ກະຄືທີ່ຈິງບ່າວຍືງກະຢາກຕັດແຕ່ດົນແລ້ວ ແຕ່ວ່າມັນບໍ່ມີເວລາເນາະ ບໍ່ມີເວລາຊິຕັດ ບໍ່ມີເວລາວ່າງຫັ້ນແຫຼະ ເວົ້າລວມແລ້ວ ເພາະວ່າບ່າວຍືງກະຕ້ອງໄດ້ເຮັດໄຮ່ ອັນໜຶ່ງມາກະເຮົາເຮັດໄຮ່ ເຮົາກະຕ້ອງໄດ້ຖ່າຍຄລິບນີ້ແຫຼະ. ອັນນີ້ບ່າວຍືງເວົ້າຄວາມຈິງ ຖ່າຍຄລິບນະ ຫຼັງຈາກເຮົາຖ່າຍຄລິບ ເຮົາກະໄປອັບໂຫຼດ. ບໍ່ແມ່ນວ່າຊິມີສັນຍານໃນບ້ານເນາະ ມັນບໍ່ມີ ເຮົາຕ້ອງໄດ້ຍ່າງຂຶ້ນພູແລ້ວກະໄປອັບໂຫຼດ. ບາງຄົນກະໜ້າຈະຮູ້ແຫຼະ ບ່ອນລົງຄລິບຂອງບ່າວຍືງ ມີຊ່ວງໜຶ່ງບ່າວຍືງເຮັດກະຕູບບ່ອນລົງຄລິບເນາະ ເຮົາກະຕ້ອງໄປອັບໂຫຼດແຕ່ລະມື້ແຕ່ລະວັນເນາະ ກະເລີຍເຮັດໃຫ້ເວລາຂອງເຮົານີ້ມັນບໍ່ວ່າງເນາະ ກະເລີຍບໍ່ມີເວລາຊິມາຕັດຜົມ. ກະເລີຍມື້ນີ້ເນາະ ເຮົາພັກຜ່ອນກະຊິມາຕັດຜົມເລີຍເນາະ ຜົມກະຍາວເນາະ ແຕ່ວ່າ FC ເພິ່ນບອກໃຫ້ຕັດແຕ່ດົນແລ້ວ ບ່າວຍືງກະຢາກຕັດ ແຕ່ວ່າບໍ່ມີເວລາ ກະເລີຍມື້ນີ້ແຫຼະມີເວລາຊິມາຕັດຜົມໃຫ້ທຸກຄົນເບິ່ງເລີຍເນາະ. ກະຄືບ່າວຍືງກະໄປໃສມາໃສບໍ່ໄດ້ມື້ນີ້ເນາະ ແຕ່ບ່າວຍືງຊິຖ່າຍຕັດຜົມນີ້ແຫຼະ ແລ້ວກະຊິຣີວິວຈັກໜ້ອຍໃນຮອບໆບ້ານເຮືອນນີ້ແຫຼະ ເປັນຈັ່ງໃດບັນຍາກາດມື້ນີ້ເນາະ. ໂອເຄ ບໍ່ວ່າໄລຍະຫ່າງ ໃຫ້ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອຸປະກອນທີ່ເຮົາຈະຕັດຜົມກະບໍ່ມີຫຍັງຫຼາຍນີ້ ຫວີ ແລ້ວກະມີດຕັດນີ້ ກັນໄກ ອັນນີ້ແມ່ນແນວແຖໜວດ ອັນນີ້ມີດ ມີດແຖນີ້ແຫຼະນີ້ ກະປະມານນີ້ແຫຼະ. ກະຊິໃຫ້ບ່າວຍູບຕັດເນາະ ນ້ອງຊາຍ. ນີ້ເຮົາຊິໃສ່ແພຢາງນີ້ແຫຼະ ປ້ອງກັນບໍ່ໃຫ້ຜົມມັນຖືກໃສ່ໂຕເນາະ. ເພິ່ນໄປຢູ່ບ້ານເຂົາເລີຍ ຊິໃຫ້ບ່າວຍູບຕັດເລີຍ ດຽວຕັດຖ່າຍ. ເກົ່າຫັ້ນເນາະ. ຕອນນີ້ກໍຮຽບຮ້ອຍເນາະ ຕັດຜົມ. ຕອນນີ້ກໍສຳເລັດຮຽບຮ້ອຍ ບ່າວຍືງຕັດຜົມເນາະ ສ່ຳນີ້ກໍພໍດີສັ້ນເລີຍເນາະ ໄປມາກໍສະບາຍ. ບາດນີ້ຕໍ່ໄປນີ້ຂ້ອຍຊິພານ້ອງພອຍມາເຮັດໝີ່ກິນ ຫຼືວ່າລວກມາໝີ່ມາມ່າກິນເນາະ ກໍຄືເຮົາຊິເອົາມາໝີ່ສອງປະເພດເນາະ. ນີ້ ອັນນີ້ເປັນມາໝີ່ຂອງໄທນີ້ ໄວໆ ນີ້ ໝີ່ໄວໆເນາະ ແລ້ວກໍອັນນີ້ແມ່ນໝີ່ຂອງຫວຽດເນາະ ໝີ່ຮາວໆນີ້ ລອງເບິ່ງຮາວໆ ອັນນີ້ແມ່ນໄວໆ ເຮົາຊິມາລວກກິນ ແລ້ວກໍສົມທຽບລົດຊາດເນາະ ໝີ່ໄທກັບໝີ່ຫວຽດເນາະ ວ່າມັນໃດແຊບກວ່າກັນເນາະ ເຮົາລອງສົມທຽບກັນເນາະ. ບາດນີ້ເຮົາຊິມາແກະເລີຍເນາະພີ່ນ້ອງເນາະ. ອັນນີ້ໝີ່ຫວຽດ ໝີ່ຮາວໆ ນ້ຳເຮົາກໍຕົ້ມແລ້ວ ນ້ຳຮ້ອນເນາະ. ນີ້ ອັນນີ້ມັນໝີ່ຮາວໆ ອັນນີ້ກໍແມ່ນໝີ່ໄວໆເນາະ. ບາດນີ້ເຮົາຊິມາປຸງໄວ້ເລີຍພີ່ນ້ອງເນາະ ປຸງໄວ້ ເຄື່ອງຫອມ ຫຼືວ່າເກືອແປ້ງນົວທີ່ເຂົາເຈົ້າປະກອບເນາະ. ນີ້ ເຮົາປຸງກ່ອນເນາະ ແລ້ວຈຶ່ງໃສ່ນ້ຳຮ້ອນຈັກໜ້ອຍເນາະ. ໄຂ່ເດັກນ້ອຍ ນີ້ໝີ່ໄວໆ ໃສ່ເຄື່ອງປຸງເລີຍເນາະ. ໃສ່ນ້ຳມັນ ນ້ຳທີ່ເຮົາຕົ້ມອັນນີ້ກໍຟົດແລ້ວນີ້ ນ້ຳຮ້ອນໆເລີຍ. ອັນນີ້ກໍຮຽບຮ້ອຍ ບາດນີ້ເຮົາຊິປົງເລີຍ ນ້ຳຮ້ອນເນາະ ເຮົາຊິມາລວກເລີຍ. ເອົານ້ອງພອຍອອກ. ເທນ້ຳຮ້ອນໃສ່ເລີຍບາດນີ້. ປະມານນີ້ແຫຼະ ໃສ່ນ້ຳເນາະ. ພໍແລ້ວ ສ່ຳນີ້ເນາະ. ບາດນີ້ເຮົາກໍຈະປິດຝາໄວ້ເລີຍ. ຕອນນີ້ກໍຮຽບຮ້ອຍເນາະ ເຮົາຈັດໝີ່ຂອງເຮົາເນາະ. ສ່ວນຂ້ອຍກິນນີ້ແມ່ນໝີ່ໄວໆ ແລ້ວກໍໃຫ້ນ້ອງພອຍກິນໝີ່ຮາວໆເນາະ ຂອງຫວຽດນະ. ບາດນີ້ເຮົາຈະມາເປີດເລີຍ ອັນນີ້ກໍຜ່ານໄປປະມານ 6-7 ນາທີແລ້ວ. ເອົາ ນ້ອງພອຍຊິໃຊ້ເປັນຢູ່ບໍ່ຕະຂຽບນີ້ ໄມ້ຖູນີ້ ໃຊ້ເປັນບໍ່? ເອົາ ໃສ່ເບິ່ງໃດເບິ່ງນີ້ ເອົາ ເອົາຂະຫຼົ່ນກ່ອນເນາະພີ່ນ້ອງເນາະ. ເຮົາບໍ່ໄດ້ປຸງອີ່ຫຍັງອີ່ຫຍັງ ເຮົາປຸງ ເຮົາໃສ່ແຕ່ເຄື່ອງປຸງເຂົາເຈົ້າປະກອບມາເນາະ ເຮົາບໍ່ໄດ້ໃສ່ຜັກ ບໍ່ໄດ້ໃສ່ຫຍັງເນາະ. ນີ້ ໝີ່ໄວໆ ພີ່ນ້ອງເນາະ. ອັນນີ້ແມ່ນໝີ່ຮາວໆ ເອົ້າ ນ້ອງພອຍຄົນບໍ່ຢາກເປັນ. ຈາມອີກແລ້ວນ້ອງພອຍ. ດຽວເຮົາລົງມືກິນເລີຍພີ່ນ້ອງເນາະ ລອງລົດຊາດມັນ. ມັນໆ ພີ່ນ້ອງ ໝີ່ໄວໆ. ເປັນໃດລົດຊາດອັນນັ້ນນ້ອງພອຍ ແຊບບໍ່? ໝີ່ຫ່າວແຊບບໍ່? ເບິ່ງລອງ ໝີ່ຫ່າວຂອງຫວຽດນີ້ ເຮົາລອງລົດຊາດມັນ. ແຊບຄົນລະຢ່າງເລີຍພີ່ນ້ອງເນາະ ຢາກເຜັດໆ ໝີ່ຫ່າວໆນີ້. ຄັກຂະໜາດເລີຍ ນ້ອງພອຍກິນ. ແຊບບໍ່ນ້ອງພອຍ? ກິນ ກິນ ກິນ. ແຊບ ແຊບ. ຄັກໆ ພີ່ນ້ອງ. ໝີ່ຫ່າວໆກະແຊບຢ່າງໜຶ່ງອີກ.